ທຸກຄົນ ເຊົ້າໆ ຕອນນີ້ 7 ໂມງເຄິ່ງ ມືດກຶບເລີຍ. ເບິ່ງເນາະ ໜາວແທ້ໜາວວ່າ ເບິ່ງ ບໍ່ມີໃຜ. ໜາວ. Vous êtes prêts ? Oui. Vous êtes content ? Oui. Quand on est content, on fait comment ? Quand on est triste, on fait comment ? Comme Rigolo. En colère. Méchant. Méchant. Fais en colère comme moi. Comme moi, Katisha. ໂອ້ ໜ້າຄືກັນເປະເລີຍ. ລູກທັງສອງຄົນເວລາຮ້າຍລະ ສະຕິກເບິ່ງລະເບິ່ງ ມັນຄື ມັນລັກສະນະຄືສະຕິກເລີຍໄດ໋ ເຫັນ ເວລາເຫັນແບບນີ້ນະ. ອັນນີ້ທຸກຄົນ ມື້ນີ້ຊິໄປທ່ຽວໜ້ອຍໜຶ່ງ ໄປທ່ຽວ ບໍ່ຮູ້ເອີ້ນ ໄປພັກຜ່ອນໜ້ອຍໜຶ່ງ ສອງສາມມື້ວ່າຊັ້ນ ເປັນພັກຜ່ອນນ້ອຍໆ ເປັນວີກເອັນ ຊິພາລູກໄປ ອາຍຸອາຍະ ບໍ່ຮູ້ເທື່ອ ບໍ່ມີແຜນຫຍັງ. ຫັ້ນແຫຼະທຸກຄົນ ຫຼັງຈາກຜົວສາວຕິກກັບມາບ້ານ ລາວໄປກິນກາເຟຕອນເຊົ້ານີ້ ກໍເລີຍມາລົມກັນ ຕົກລົງກັນ ໂອເຄ ສະຫຼຸບລວມແລ້ວຊິພາລູກໄປທ່ຽວ ໄປທ່ຽວສວນສັດຢູ່ສະເປນ. ຫັ້ນແຫຼະທຸກຄົນ ແຕ່ວ່າສວນສັດໂຕນີ້ມັນເປັນສວນສັດໃຫຍ່ ເຮົາຕ້ອງໄດ້ຂີ່ລົດຊົມສັດຈັ່ງຊີ້ນະທຸກຄົນ. ສັດກະສາວຕິກເບິ່ງຢູ່ຮູບກະບໍ່ມີຫຍັງ ມີຊ້າງ ມີເສືອ ຫັ້ນແຫຼະ ແຕ່ກະບໍ່ແນ່ໃຈ ເພາະວ່າເຫັນຢູ່ແຕ່ຮູບ ກະຢາກໄປເບິ່ງຕົວຈິງ. ແຕ່ບັນຫາຄືວ່າໄກແທ້ ໄກວ່າຕ້ອງຂີ່ລົດປະມານ 2 ຊົ່ວໂມງເຄິ່ງທຸກຄົນ ຕ້ອງເຂົ້າໄປໃນປະເທດສະເປນພຸ້ນນະ. ສາວຕິກຢູ່ຕິດກັບປະເທດສະເປນ ແຕ່ວ່າມັນກະຕິດໆເນາະ ໄປຊື້ເຄື່ອງຈັ່ງໃດກະໄປແຕ່ເມືອງໄກໆ ແຕ່ອັນນີ້ຊິຂີ່ລົດໄປ 2 ຊົ່ວໂມງເຄິ່ງທຸກຄົນເອີຍ. ຕາຍລະ ສາວຕິກຊິເມົາລົດ ເບິ່ງລຸ້ນໄປນຳກັນ. ພິລຶກພິໂລ. ແນ່ ອັນນີ້ກະມາຮອດອັນ ອີ່ຫຍັງວະ ຊາຍແດນສະເປນຝຣັ່ງນີ້ ຊື້ຂະໜົມກ່ອນ. ບໍ່ໃຫ້ເລືອກຫຍັງກະໄດ້ ແຕ່ພາກັນໄປຈັບຂະໜົມ. ບໍ່ໃຫ້ເລືອກອາຫານຫວ່າງ ຂອງຫວ່າງທີ່ກິນຫຼິ້ນ ແຕ່ໄປຈັບແຕ່ຂະໜົມ. ແຊບບໍ່ ວົງ? Je partage le bonbon. ຍັງບໍ່ໄດ້ເລີ່ມເດີນທາງເທື່ອ ກິນຂະໜົມ ກໍຄືມາຈອດອັນຊື້ຢາສູບ. ເມື່ອກີ້ສາວຕິກເຂົ້າໄປໃນອັນຮ້ານຂະໜົມ ສາວຕິກເຮັດວິດີໂອ ເຈົ້າໂທລະສັບເພິ່ນເຮັດວິດີໂອ ເພາະວ່າລະມາດາມທີ່ເຝົ້າລະບອກສາວຕິກວ່າບໍ່ເຮັດບໍ່ໄດ້ ບໍ່ໄດ້ຊີ້ນະ. ສາວຕິກກໍບໍ່ຮູ້ ເພາະສາວຕິກບໍ່ໄດ້ເຫັນ ປົກກະຕິມີອັນປາໂນຕິດບອກວ່າບໍ່ໃຫ້ອັນຖ່າຍວິດີໂອຊີ້ນະ. ສາວຕິກກໍເລີຍປິດ ແຕ່ອີສາວຕິກກໍເຫັນໜ້າປູດນະ ດຽວບອກວ່າ ແຕ່ວ່າເມື່ອກີ້ລະບອກສາວຕິກວ່າ ເຈົ້າບໍ່ເຫັນວ່າມັນມີປ້າຍ ລາວສາວຕິກກໍເປັນຄວາມຜິດຂອງຕົວເອງທີ່ຕົວເອງບໍ່ເບິ່ງຊີ້ນະທຸກຄົນ. ອັນນັ້ນແຫຼະ ໄປ ກຳລັງເດີນທາງ ຂີ່ລົດປະມານ 2 ຊົ່ວໂມງ ແຕ່ຫັ້ນແຫຼະ ຊິເປັນມື້ທີ່ຍາວທີ່ສຸດມື້ນີ້. Maman, ຮະ? Maman, le bonbon liqueur. Oh, c'est bien. ແຊບບໍ່ ບົງບົງ? Ouais. ຫັ້ນແຫຼະ ໄປ ຜູ້ເບິ່ງລູກສາວຊິຫຼັບບໍ່? ຕອນນີ້ເປັນເວລາຈັກໂມງ? ໂອ້ 11 ໂມງ 22 ນາທີແລ້ວ ປ.ໜຶ່ງກໍຊິບໍ່ມີອິນເຕີເນັດແລ້ວນີ້. Non, j'aurais dit Audrey. ຫັ້ນແຫຼະທຸກຄົນ ແວະຊື້ຂະໜົມໃຫ້ລູກ ແລ້ວກໍພາກັນເດີນທາງຕໍ່. ອັນນີ້ຫາກໍເລີ່ມໜຶ່ງໄດ໋ທຸກຄົນເອີຍ ຕອນນີ້ຫາກໍຢູ່ອີຄຸນ ປະເທດສະເປນນີ້ໜຶ່ງ. ກໍຄືການເດີນທາງມື້ນີ້ເປັນການຜະຈົນໄພຂອງແທ້ທຸກຄົນ ເພາະວ່າທັງສອງຄົນບໍ່ໄດ້ພາສາສະເປນ ໄປແບບອັນບໍ່ຮູ້ຫຍັງເລີຍທຸກຄົນເອີຍ. ບໍ່ເປັນຫຍັງ ກໍຊິລອງຜິດລອງຖືກນຳກັນ ເພາະສາວຕິກລາວກໍພໍເວົ້າໄດ້ ຮຶໆຮະໆຢູ່ ແຕ່ຫັ້ນແຫຼະ ສ່ວນຫຼາຍກໍຊິເວົ້າພາສາອັງກິດຕິເບາະ. ຫັ້ນແຫຼະ ເມື່ອກີ້ຈອດລົດຊື້ຂະໜົມໃຫ້ລູກ ກໍເລີຍເຫັນໝູ່ເກົ່າທີ່ເຄີຍເຮັດວຽກເປັນແມ່ບ້ານນຳກັນລະທຸກຄົນ ຄົນທີ່ແບບເວົ້າຫຍັງກໍເວົ້າຕົງໆ ອັນນີ້ນະ. ສາວຕິກຜິດກັນຕອນນັ້ນ ຜິດບໍ່ຜິດຫຍັງລະ ຜິດຢູ່ທາງຂໍ້ຄວາມ ເພາະວ່າລາວເວົ້າຊື່ສາວຕິກອອກມານີ້ທຸກຄົນ. ທຸກຄົນຈື່ບໍ່ ອັນຕອນທີ່ສາວຕິກອອກວຽກໃໝ່ໆ ຕອນທີ່ສາວຕິກຢຸດວຽກໃໝ່ໆ ວ່າຊັ້ນຊະ ລະແບບພະນັກງານລະຖຽງກັນຢູ່ວັອດແອັບກຸ່ມລະທຸກຄົນເອີຍ. ຫຼັງຈາກນັ້ນລະຫົວໜ້າມາເວົ້າອັນຫ້າມໃຫ້ຢຸດ ກໍຄືສາວຕິກກັບຄົນນີ້ແຫຼະຜິດກັນ. ບໍ່ແມ່ນຜິດດອກ ກໍແຄ່ຄຳເວົ້າມັນຮຸນແຮງໄດ້ໜ້ອຍໜຶ່ງ ເພາະວ່າຄົນນີ້ລະເວົ້າຊື່ຂອງສາວຕິກມາກ່ອນ ລະເວົ້າວ່າ ຄົນຈັ່ງຊັ້ນຈັ່ງຊີ້ ຕອນນີ້ເຮົາເມື່ອຍຈັ່ງຊັ້ນ ມີວຽກຫຼາຍຈັ່ງຊັ້ນຈັ່ງຊີ້ນະທຸກຄົນ. ເພາະວ່າຕອນນັ້ນສາວຕິກຢຸດວຽກເພາະວ່າເຈັບມືນີ້ ລະກໍເລີຍແບບລາວຂຽນຂໍ້ຄວາມລະປະຊົດ ແຕ່ວ່າລາວໃສ່ຊື່ສາວຕິກ ກໍຄືລາວເວົ້າວ່າຊີ້ ອັນຕິກບໍ່ຢູ່ນີ້ລະພວກເຮົາວຸ່ນວາຍທີ່ສຸດ ລະເປັນຫຍັງລາວຕ້ອງໃຫ້ພວກຂ້ອຍຮັບຜິດຊອບວຽກລາວ ວ່າຊີ້ນີ້. ເພາະວ່າຕອນນັ້ນພະນັກງານປະຈຳກໍມີແຕ່ບໍ່ໄດ້ມີຫຼາຍນະທຸກຄົນ. ທຸກຄົນເຂົ້າໃຈບໍ່ ການເຮັດວຽກອັນເປັນແມ່ບ້ານຢູ່ປະເທດຝຣັ່ງເສດໃນ ພະນັກງານປະຈຳກໍຄືຕ້ອງໄດ້ເຮັດທຸກຢ່າງທຸກຄົນ. ມື້ໃດຖ້າວ່າໝູ່ເຮົາພັກວຽກຊີ້ລະ ເຮົາກໍຊິໄດ້ຫຼາຍຫ້ອງນະ. ແຕ່ກໍບໍ່ຮູ້ ບາງທີກໍຊິບໍ່ຄືກັນຕິເບາະ ທຸກໆໂຮງແຮມ. ແຕ່ວ່າບ່ອນທີ່ສາວຕິກມັນເປັນຈັ່ງຊີ້ ຖ້າວ່າມື້ໃດໝູ່ພັກວຽກລະ ເຮົາກໍຕ້ອງ ຕ້ອງໄດ້ຫຼາຍຫ້ອງວ່າຊັ້ນຊະ. ສົມມຸດວ່າປົກກະຕິ ຖ້າທຸກຄົນມາເຮັດວຽກມື້ໜຶ່ງລະ 18 ຫ້ອງແມ່ນບໍ່? ຖ້າມື້ໃດໝູ່ເຮັດວຽກ ເຮົາກໍຊິໄດ້ຮອດແບບ ເອົາຂອງໝູ່ລະ ເອົາຂອງໝູ່ມາແບ່ງກັນ ໄດ້ຮອດ 20 ປາຍຫ້ອງ ກໍນັບຕາມມາແບ່ງກັນຕາມຈຳນວນຄົນ. ແຕ່ວ່າການຂາດວຽກນີ້ມັນກະແບບຂຶ້ນຕາມບາງກໍລະນີທຸກຄົນ. ແຕ່ສາວຕິກກໍລະນີບໍ່ໄດ້ບອກໃຜນະ ສຸກເສີນ ເພາະວ່າເຈັບມື ສາວຕິກກໍເລີຍບໍ່ໄປ ບອກດ່ວນ ເຂົາກໍເລີຍວຸ່ນວາຍ. ເພາະວ່າຕອນນັ້ນສາວຕິກກໍບໍ່ພໍໃຈຫົວໜ້າໃດເດ້ທຸກຄົນ ບໍ່ພໍໃຈ. ຄຳເວົ້າທີ່ສາວຕິກເວົ້າກໍຄືປະຊົດຫົວໜ້າເລີຍ. ສາວຕິກມີບັນຫາກັບຫົວໜ້າແມ່ບ້ານເດ້ທຸກຄົນ ແຕ່ວ່າສາວຕິກເວົ້າ ໂອເຄ ຕັ້ງແຕ່ຄົນນີ້ກັບມາແລ້ວ ໂອເຄ ເພາະວ່າຫົວໜ້າໃຫຍ່ບໍ່ເຮັດຫຍັງ ຈັ່ງຊີ້ນະທຸກຄົນ. ຄຳເວົ້າຂອງສາວຕິກແບບນີ້ ແລ້ວກໍເລີຍ ຫົວໜ້າໃຫຍ່ກໍເລີຍມາຕອບວ່າ ໂອເຄ ມາດາມມູຊູ ລະວັງຄຳເວົ້າຈັ່ງຊັ້ນຈັ່ງຊີ້ທຸກຄົນ. ຫັ້ນແຫຼະ ຜ່ານມາແລ້ວກໍຜ່ານໄປ. ຫັ້ນແຫຼະ ທຳອິດສາວຕິກເຫັນໜ້າສາວຕິກກໍທັກທາຍຢູ່ເປັນມາລະຍາດທຳມະດາ ແຕ່ວ່າດົນໄປດົນໄປແລ້ວສາວຕິກກໍຮູ້ສຶກເບື່ອ ບໍ່ຢາກທັກທາຍ ບໍ່ຢາກເຟກຈັ່ງຊີ້ນະ ບໍ່ຢາກລົມ ບໍ່ຢາກເຫັນໜ້າຈັ່ງຊີ້ ບໍ່ຮູ້ເປັນຫຍັງ. ຫັ້ນແຫຼະ ອັນນີ້ເປັນນິໄສຂອງສາວຕິກ ຖ້າມັກກໍຄືມັກ ຖ້າບໍ່ມັກກໍຄືບໍ່ມັກຈັ່ງຊີ້ນະທຸກຄົນ. ເປັນຄົນທີ່ເຟກບໍ່ໄດ້ນະ ເຮັດເຟກບໍ່ເປັນ. ມື້ກີ້ແມ່ນຜົວຂອງສາວຕິກເຫັນ ສາວຕິກກໍບໍ່ໄດ້ເຫັນລະ ຜົວບອກວ່າ ນີ້ໝູ່ເຈົ້າ ໝູ່ທີ່ເຮັດວຽກນຳກັນ. ສາວຕິກຫຼຽວເບິ່ງ ອ້າ ເປັນຄົນນີ້ ສາວຕິກກໍເລີຍບໍ່ທັກ ບໍ່ໄດ້ສົນໃຈ. ຜົວສາວຕິກວ່າ ບໍ່ທັກທາຍບໍ່ ໝູ່ເກົ່າ. ຫັ້ນແຫຼະທຸກຄົນ ຄລິບວິດີໂອຄລິບນີ້ກໍຊິມີວິວ ມີແຕ່ວິວແຄມທາງແບບນີ້ແຫຼະທຸກຄົນ ເພາະວ່າສາວຕິກເດີນທາງ 2 ຊົ່ວໂມງ ກໍເລີຍແບບຢາກຖ່າຍໃຫ້ທຸກຄົນມາເບິ່ງວິວ. ປະເທດສະເປນກໍຖືວ່າເປັນປະເທດທີ່ມີພູເຂົາຫຼາຍເຫຼືອເກີນ. ຕອນນີ້ສາວຕິກຍັງຢູ່ໃນເປບາສຢູ່ ຍັງບໍ່ຮອດເຂດຂອງສະເປນເທື່ອ. Ah, c'est bien. Non, non, non. Fais pas ça. Je voulais pas faire le sable. Sable. ມາຮອດເຄິ່ງທາງແລ້ວທຸກຄົນ. ຕອນນີ້ຈັກໂມງແລ້ວ? ຕອນນີ້ 1 ໂມງ 3 ນາທີ. ໄປຫາປ້າປ້າວະ? ພໍແລ້ວ. ໄປນັ່ງໄປ. ມົວຊິວເຂົາຢາກນັ່ງພັກຜ່ອນ. ໄປ. Ah, l'échelle, elle marche pas ? Oui, ça marche. 1 ໂມງປາຍແລ້ວ ຕອນນີ້ຈັກໂມງບໍ່ຮູ້ ຍາມໃດຊິຮອດສວນສັດທຸກຄົນ. ຂີ່ລົດປະມານ 2 ຊົ່ວໂມງ. Qu'est-ce que tu veux faire ? Ah, tu peux encore un peu ? Tous notre repas, hop, on va aller jouer. Yola keep in fucking Indian or Pakistan family. Take care of that. I have the more spice for you. ແນ່ທຸກຄົນ ແວະກິນອາຫານສວາຍຢູ່ແຄມທາງ ແຄມທາງດ່ວນນີ້ແຫຼະ ເພາະວ່າບໍ່ຢາກອອກໄປຈາກທາງດ່ວນນີ້ທຸກຄົນ. ຖ້າອອກໄປລະຢ້ານມັນຊິເສຍຊີ້ນະ. ອາຫານຂອງທຸກຄົນມື້ນີ້ກໍຄືເກົ່າ ເຄວິນ ເດັກນ້ອຍສອງຄົນກິນເບີເກີກັບສະຫຼັດ ແຕ່ສາວຕິກລະສັ່ງໄກ່ທຸກຄົນ. ຄືເກົ່າ ເຄວິນລາວຕ້ອງໄປຖາມຕະຫຼອດວ່າ ເຈົ້າມີໝາກເຜັດບໍ່? ເພາະວ່າເມຍຂ້ອຍກິນເຜັດເກັ່ງ. ຕະຫຼອດທຸກເທື່ອທີ່ໄປຮ້ານອາຫານ ເຄວິນລາວຊິມັກໄປປ່າວປະກາດລະ ຢາກໃຫ້ຄົນອື່ນຮູ້ວ່າຕົວເອງມີເມຍກິນເຜັດເກັ່ງ. ຫຼັງຈາກກິນເຂົ້າແລ້ວ ລະກະທຸກຄົນອອກເດີນທາງຕໍ່ ກໍຄືຕອນນີ້ສາວຕິກຂັບລົດມາໄດ້ 30 ເປີເຊັນແລ້ວທຸກຄົນ ກໍຄືໄດ້ປະມານ 45 ນາທີຈັ່ງຊີ້ນະທຸກຄົນ ຍັງບໍ່ເຄິ່ງເທື່ອ. ກໍເລີຍຂີ່ລົດຕໍ່ໄປຄືເກົ່າ. ຄລິບນີ້ກໍຊິມີວິວແບບນີ້ນະ ມາຝາກທຸກຄົນ. ທຸກຄົນເຫັນບໍ່? ປະເທດສະເປນມີແຕ່ພູເຂົາ. ຢູ່ປະເທດສະເປນລະມັນມີ ຄືວ່າສາວຕິກຊິເວົ້າເປບັສ ເປບັສຕະຫຼອດທຸກຄົນ ບາງຄົນກໍຊິບໍ່ເຂົ້າໃຈ. ກໍຄືວ່າຢູ່ໃນປະເທດສະເປນມັນມີເຂດຂອງມັນຕ່າງຫາກທີ່ເຂົາເຈົ້າປົກຄອງໂດຍຕົວເອງນະທຸກຄົນ. ແບບຢູ່ໃນເຂດໂຕນີ້ມັນກໍຊິມີສອງພາສາ ບໍ່ວ່າຊິເປັນປ້າຍທາງລົດນະ ມີສອງພາສາ ພາສາບາສ ແລ້ວກໍພາສາສະເປນ ທຸກຄົນເຫັນບໍ່? ອາຍຸອາຍະ ກໍຖືວ່າງາມ ວິວຖືວ່າງາມ. ສາວຕິກແບບຄືຂີ່ລົດອ້ອມມະຫາສະໝຸດອາດລັງຕິກນະທຸກຄົນເອີຍ.